44 ປີເດືອນແຖມເຖິງເຂດ ພະສຸລິເຍດເຂົ້າສູ່ລາສີ ຜີຈັກປຸນເປັນປີອະທິກາມາດ ຂ້ານ້ອຍນາດຂ້າພະບາດທັງຫຼາຍ ຍໍມືທູນໃສ່ຫົວເກດເກົ້າ ໄຫວ້ພະລັດຕະນະແກ້ວເຈົ້າ ຕົນມີລັດສະໝີ ລາງສີເຖິງລະດູປີມາທາຍເຕົ້າ ອົງພະແກ້ວເຈົ້າຈົງ ສະເດັດລີລາລົງທະລົງຕົນງາມ ຜີພາຍຝູງຂ້າມາຂາບໄຫວ້ແລບູຊາ ພ້ອມກັນມາພັດສີລູບໄລ້ ເພື່ອຢາກໄດ້ດັ່ງຄຳມັກຄຳປາດຖະໜາ. ຝູງຂ້າທັງຫຼາຍບໍ່ມີໃຈຕຶບໜາ ໂດຍໂທດກິ້ວໂກດແລໂກທາ ພ້ອມກັນມາລາຊາບາສີແກ່ພະແກ້ວເຈົ້າ ທັງຜູ້ເຖົ້າແລປານກາງ ທັງສາວງາມແລເດັກນ້ອຍ ໃຈຊື່ນຊອຍເຫຼື້ອມໃສດີ. ຝູງຂ້າທັງຫຼາຍໄດ້ມາພັດສີຊົງເກດຕາມປະເທດເມືອງຄົນ ຝູງຂ້າທັງຫຼາຍ ໄດ້ກະທຳພຽນສ້າງກຸສົນຫຼາຍຊາດ ຈຶ່ງໄດ້ມາອຸປະຖາກພະແກ້ວ ອົງທະລົງທຳຜາຍໂພດເມດຕາສັດໂລກ ໃຫ້ພົ້ນຈາກໂອຄະສົງສານ ໃຫ້ໄດ້ເຖິງພະນິບພານອັນລ້ຳຍິ່ງ ຝູງຂ້າທັງຫຼາຍ ພ້ອມກັນມາຕົກແຕ່ງແລ້ວ ຈຶ່ງຍໍຖະຫວາຍແກ່ພະແກ້ວ ອົງເປັນເງົາແກ່ຄົນ ແລະເທວະດາທັງຫຼາຍ ອົງມີລັດສະໝີງາມບໍ່ເສົ້າ ຕາບຕໍ່ເທົ່າ 5000 ພະວັດສາກໍຂ້າເທີ້ນ.